ຖາມແດ່ໜ້ອຍໜຶ່ງ ຢ່າວ່າຊັ້ນວ່າຊີ້ເດີ. ຄືເຫັນວ່າ ເຈົ້າເຫັນວ່າຂໍໂທດ ຂໍໂທດ ອອກມາຂໍໂທດເລື່ອງຫຍັງ ເວົ້າເລື່ອງຫຍັງ? ໂດຍ ກໍອອກມາຂໍໂທດເລື່ອງທີ່ວ່ານ້ອງນ້ອຍເພິ່ນ ທີ່ວ່າໄດ້ເວົ້າອອກໄປ ເລື່ອງກ່ຽວກັບນ້ອງນ້ອຍຫັ້ນນະ ເລື່ອງທີ່ວ່າເພິ່ນມາວ່ານ້ອງນ້ອຍເຄີຍມີຜົວມາແລ້ວຫັ້ນແຫຼະ. ເອີ ອ້າຍຖາມມື້ນັ້ນບໍ່? ແມ່ນ. ຫຼັກການດຽວກັນກັບມື້ນັ້ນແຫຼະ. ໂດຍ ໂດຍ. ນ້ອງເພິ່ນກະບໍ່ເຂົ້າໃຈເນາະ ບາງຄອມເມັນກໍມາບໍ່ເຂົ້າໃຈວ່າ ສະໄຕວ່າເຮົາວິພາກວິຈານນ້ອງນ້ອຍຫັ້ນນະ. ກໍເລີຍຄະແນນວ່າຜິດພາດປະການໃດກໍຂໍໂທດເພິ່ນເນາະ ຂໍໂທດ FC. ອ້າຍກໍບໍ່ໄດ້ເບິ່ງເນື້ອຫາ ແຕ່ວ່າຢ້ານມັນກະທົບ ແມ່ນ ກັບເຈົ້າໂພດ. ຄັນຊິຖາມເລິກໆເຂົ້າໄປອີກມັນກໍຖາມໄດ້ ແຕ່ວ່າເອົາຊ່ຳນີ້ແຫຼະ ເອົາຊ່ຳນີ້ກ່ອນ ຊິມາເວົ້າຊິຫາແບບນີ້ຫັ້ນນະເນາະ. ເອີ ໂອເຄ ໂອເຄ ແມ່ນ ກໍເປັນເລື່ອງອັນນີ້ຊື່ໆ ແລະ ວັນນີ້ບໍ່ຮູ້ເດ້ຊິເວົ້າແລ້ວພີ່ນ້ອງເອີຍ. ຫວັງດີກັບນ້ອງເພິ່ນ ແຕ່ວ່າ ມື້ນັ້ນເຈົ້າເວົ້ານຳອ້າຍເນາະ ວ່າຮັກແພງຄືອ້າຍຄືນ້ອງແມ່ນບໍ່? ໂດຍ. ຄືໝູ່ບໍ່ ຫຼືອ້າຍລືມແຫຼະ? ຮັກແພງແບບອ້າຍ ແບບອ້າຍ. ໂດຍ. ເອີ ບັດນີ້ເຈົ້າເດ້ ໃຫ້ຖາມໃໝ່ຊະ. ຮັກແພງຄືນ້ອງຄືນຸ່ງນີ້ແຫຼະ. ຄືນ້ອງຄືນຸ່ງເນາະ. ວັນນີ້ເວົ້າໃນຫຼາຍໆຄລິບມາແຫຼະ. ໂອເຄ ໂອເຄ. ເຂົ້າມາແຕ່ລະມື້ນີ້ກະ ບໍ່ ຄວງສອງຄົນເລີຍບໍ່? ພິລຶກແທ້. ສະເໜ່ແຮງອີ່ຫຼີ. ເອົາຢູ່ລົດໃໝ່ໆນັ້ນ ຢາເອົາຢູ່ ຢາງຈົນຊິແຕກ. ຮະ ຕາຍແລ້ວ. ເອີ ເອີ ໂດຍ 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 ໂດຍ. ຄົນໃດຕົວຈິງ ຄົນໃດຕົວປອມ? ຄືກັນເນາະ. ມາທາງ ຮະ ບໍ່ ຜູ້ນັ້ນກໍເອົາມານຳທາງບໍ່? ເອີ ໃຜຂຶ້ນກ່ອນ? ຜູ້ນີ້ປາກບໍ່ອອກ ຜູ້ນີ້ປາກບໍ່ອອກ ໄອ້ຜູ້ນີ້. ໂອ້ຍ ຢອກ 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 ພີ່ນ້ອງເອີຍ ຢອກນ້ອງໆເພິ່ນ. ພາກັນມາແຕ່ໃສນະ? ມາແຕ່ນາ. ໂດຍ. ໂອ້ ຕາຍ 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 ຕາຍ. ອາຍແລ້ວບັດນີ້ ຮະ ອາຍແລ້ວບັດ ໄດ້ຊິໄປຄືນແລ້ວນີ້ເນາະ. ມາ ມາ ເອີ ໂອ້ ເຮັດຫຍັງອັນນີ້? ໂອ້ຍ ປາດໂທ້ ຄືຫຼາຍຕາແທ້ເຮີ້ຍ. ຫຼາຍຕາແຕ່ບໍ່ຫຼາຍໃຈເດ້ເວີຍ. ແມ່ນບໍ່? ແນວນັ້ນແຫຼະ. ເອີ ໄວຄືກັນເດ້ເນາະ ນ້ອງວີຫັ້ນກະ. ໂອ້ ໄວເດ້ເພິ່ນນະ. ຫຼາຍຕາແຕ່ບໍ່ຫຼາຍໃຈວ່າຊັ້ນ. ແຕ່ງໃສ່ໃໝ່ບໍ່ນີ້ເນາະ? ແມ່ນ ພໍແບບວ່າເມືອກາງຄ່ຳກາງຄືນ ພໍໄດ້ຍ່ຽງຂ້າງທາງນະ. ໂອ້ຍ ຕາມັນກໍຫຸ່ງໄປແຮງເລີຍ. ເອົ້າ ລາວໄກຕິບໍ່? ເຕີບໜຶ່ງຢູ່ໄດ໋. ແນະໃສ່ ພໍໄດ້ອາໄສຄວາມສະຫວ່າງ ນະ. ຄວາມງາມເປັນຫຼັກ ຢາກໄດ້ຄວາມງາມ ຄວາມຮຶກມັນ. ເອີ ບໍ່ເປັນຫຍັງ ເຮົາແກະອອກໄດ້ເດ້. ຄັນເບື່ອແລ້ວກໍອອກ ກັບຄວາມສະຫວ່າງແບບຮອບ ຕ້ອງເບິ່ງກາງຄືນ ຕ້ອງເບິ່ງກາງຄືນ. ແມ່ນ. ຕ້ອງເບິ່ງກາງຄືນອີກເທື່ອໜຶ່ງ. ລອງ ລອງ ມັກແບບສະໄຕແບບຕິດເບິ່ງດູ ດອກ ເດີນທາງເດ້. ລອງຕິດເບິ່ງດູວ່າແບບ ຕ້ອງໄປເຊໂປນ. ໂອ້ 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 ມີຫຼາຍສີອີກບໍ່ອັນນີ້? ແມ່ນ. ປາ ໃຫ້ກວ່າອັນນັ້ນ ເອົາໃຫ້ກວ່າຢູ່ເວທີເວຫຍັງເນາະນີ້ເນາະ. ໃຜວ່າແບບແລ້ວ ໂອ້ ນິວເດ້ນີ້ ເວທີເດ້ໄຟ ຕົວທີ່ວ່າແນມໄປແລ້ວມັນຮຶກໃຫຍ່ຫັ້ນນະ. ບໍ່. ກົ້ນມັນອີກແລ້ວບັດນີ້ ໃສ່ກໍຄືຂອງນ້ອງບີນະ. ໂດຍ. ນີ້ແຫຼະແຮງຄືແບບ ກັນຊົນໄດ້ບໍ່ເຮີ້ຍ? ບໍ່ໄດ້ໄດ໋. ໄຟຊື່ໆບໍ່ນີ້ນະ? ງາມຊື່ໆໄດ໋. ລົ້ມນີ້ກັນເສື້ອແຕກໄດ້ບໍ່? ບໍ່ໄດ້ໄດ໋ ແຕກກວ່າເກົ່າ. ຕົວນີ້ຕ້ອງພາເບ້ແທ້. ບໍ່ ມັນກໍໄດ້ເລັກນ້ອຍ ຄັນຊິໄດ້ກໍໜັກໆກໍບໍ່ໄດ້. ແມ່ນ. ຄັນໝາແລ່ນມາ ແບ້ແລ່ນມາຊີ້ນະ ມັນກໍພໍດັນໄດ້ຢູ່ເນາະ ນີ້ເນາະ ອັນນະ. ພໍແບບບໍ່ທູເສື້ອເນາະ. ເອີ. ໄຟນີ້ຊື່ເອງ ຕົວນີ້ເຮັດເອງບໍ່ຕົວນີ້? ແມ່ນ. ແຕ່ວ່າໄຟນີ້ຊື່ເອົາ. ເປັນເນາະ. ພໍປານນັ້ນແຫຼະ. ໂອ້ ງາມແລ້ວ ງາມ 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 ເຂົ້າທ່າແລ້ວ. ເອົາລົດຕຳງົວລົດຕາລົດເຮົາໝູນເບິດ. ຕ້ອງເຮັດແລ້ວຊະ ງານຕິ. ແຕ່ວ່າເອົາແຂງອີ່ຫຼີນີ້ ຈອດເຫຼັກຕິດເຂົ້າຢູ່ໃນພຸ້ນນະ. ລົດຍັງບໍ່ສ່ອງເລີຍ. ກໍໄດ້ແລ້ວຄວາມສວຍງາມເດ້. ໄປເອົານ້ຳມາກິນແດ່ເນາະ. ມີນ້ຳເປັບຊີຢູ່ກັບນ້ຳແຂງນະ ຢູ່ໃນຖົງ ຈັກໄດ້ເນາະ ຈະເຫັນບໍ່? ຢູ່ຫັ້ນແຫຼະ ຈັກ ໂດຍ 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 ໂອ້ຍ ໝາກໂມໄດ້ເອົາເລີຍບໍ່? ເອົາໂມ ເອົາມາເລີຍກໍໄດ້ ແລ້ວແຕ່ ເອົາມາ ແຕ່ມີມີດບໍ່ລະ? ມີມີດ ເພິ່ງເອົາມາກໍໄດ້ ໝາກໂມນະ ດຽວກິນເປັບຊີກ່ອນ ເອົາ ເປັນຈັ່ງໃດຄືຕິດຕໍ່ບໍ່ໄດ້ເຮີ້ຍ? ໂທລະສັບເພ ຮະ? ໂທລະສັບເພ ເປັດ ໂທລະສັບເພແລ້ວ ມັນເປັນຫຍັງມັນຈັ່ງເພ? ອັນນີ້ມັນຕົກ ນີ້ໃສ່ຕົວນີ້ ເບິ່ງຫາ ມັນແຕກວະ ໂອ້ ແຕກເລີຍ ມັນເປັນນຳໜ້າຈໍແມ່ນບໍ່? ແມ່ນ ໜ້າຈໍ ໜ້າຈໍເສຍແລ້ວ ຮຽບຮ້ອຍ ໜ້າຈໍຂຶ້ນເປັນລາຍສີແລ້ວ ມັນເຂົ້າຮອດໃນແລ້ວ ເນື້ອໃນມັນແລ້ວນີ້ນະ ເອົາ ຊິເຮັດແນວໃດບາດນີ້? ຈະມີເຄື່ອງດຽວຊ້ຳບໍ່? ຕາຍເລີຍ ມັນຕ້ອງປ່ຽນຈໍອັນນີ້ນະ ປ່ຽນຈໍສາມສີ່ເທື່ອແລ້ວ ເຈົ້າເອງບໍ່? ຮັກສາໂທລະສັບກໍຍັງບໍ່ໄດ້ ບັດນັ້ນຢາກຮັກສາຜູ້ບ່າວຢູ່ ເອີຍ ບໍ່ ຜູ້ບ່າວນີ້ບໍ່ຕ້ອງ ເຫັນບໍ່ ໂດດແກ້ງສາມສີ່ຄົນນະ ເອີ້ນເປັນສາວຢູ່ ບໍ່ ອາຍເຮົານະ ເພິ່ນບໍ່ມີຜູ້ທອດ ເຮົາບໍ່ອາຍເຫັນ ສອງສາມຄົນນີ້ ບໍ່ ໂອ້ ຊາຄົນທາງກາງມີຜົວແລ້ວ ໂອ້ຍ ຊ່ຳນີ້ບໍ່ຈັກເດ້ ຄັນບໍ່ມາກັບຜູ້ຊາຍນະ ຊ່ຳນ້ອງໆ ມັນບໍ່ຈັກອີ່ຫຼີ ບໍ່ຈັກວ່າມີລູກມີຜົວ ບໍ່ຈັກດອກ. ດຽວວ່າເຂົາເອີ້ນເອື້ອຍເອີ້ນປ້າ ຍັງງາມຢູ່. ໂອ້ຍ ບໍ່ຈັກ ບໍ່ຈັກ ໃຜເຮັດຕົກ? ເຈົ້າເຮັດຕົກເອງບໍ່? ໂດຍ. ເຮັດຕົກຢູ່ໃສ? ຄືວ່າຕົກພິລຶກແທ້ ຕົກຈາກໃສໄປໃສ? ໄປຕັກນ້ຳ ໄປຕັກນ້ຳແລ້ວມັນຕົກໃສ່ຫີນ. ເຮັດໄດ້ໃດບາດນີ້? ອາກາດຮ້ອນໃຈບໍ່ໂຫ ບໍ່ໄດ້ຜິດກັບຜູ້ບ່າວໄດ້. ເອີ ຕອບແຊດຊ້າບໍ່ເນັດ ຕອບແຊດຊ້າ ວ່າຢູ່ເຫັນລົງໝາກສະຕໍເບີຣີຢູ່ ໝາກສະຕໍເບີຣີ ໄປເລີຍນີ້ກໍໄດ້ ບໍ່ແລ້ວບັດ ອ້າວ ຢາໃຊ້ 16 ຊົ່ວໂມງ ເບິ່ງມາ 19 ຊົ່ວໂມງ ໂທຫາບໍ່ຕິດ ສະຕໍເບີຣີ ເຈົ້າຄືວ່າມີສອງເຄື່ອງຕົວນະ ບໍ່ແມ່ນບໍ່? ມີເຄື່ອງໜຶ່ງມັນບໍ່ກຸ້ມ ມັນບໍ່ກຸ້ມໃດ ແບັດມັນບໍ່ທົນຮອດໄດ້ມື້ໜຶ່ງຊ້ຳ. ປົດໝວກຊະໃຫ້ປະ ມັນຄືວ່າແບບໜຶ່ງຮະ ປົດເນາະ ເອີ ໂອເຄ ເຄື່ອງນັ້ນນະ ມັນບໍ່ກຸ້ມຮອດມື້ໜຶ່ງຊ້ຳ. ເຮັດໄດ້ບາດນີ້ຊະ ມື້ນັ້ນແຕ່ແສນລົງນີ້ກໍຄືວ່າໄດ້ ແຊັດດຳໄວ້ແລ້ວ ແຊັດບາດນີ້ເນາະ ປ່ຽນຈໍເນາະເຮີ້ຍ ປ່ຽນຈໍກໍ ເຈົ້າ ໃຜໃຈດີແດ່ ຊິເອົາໂທລະສັບມາໃຫ້ນ້ອງເພິ່ນໃຊ້ກ່ອນຈັກເຄື່ອງ. ໃຜມີຫຼາຍເຄື່ອງ ໃຜມີຫຼາຍເຄື່ອງ ເພິ່ນມີຫຼາຍເຄື່ອງ ເພິ່ນມີຫຼາຍກວ່າໝູ່ ໃຜມີຫຼາຍເຄື່ອງ ນັບໃສ່ກັນນະເຮີ້ຍ ຈົກມານັບໃສ່ກັນເບິ່ງຕິ ຈົກມານັບໃສ່ກັນ ໂອ້ ບໍ່ໄດ້ ເຄື່ອງ ສອງເຄື່ອງ ເຄື່ອງອີ່ຫ້າງຊ້ຳອັນໜຶ່ງກະ ເຄື່ອງໃດກໍປະບໍ່ໄດ້ນີ້ນະ ເຄື່ອງໃດກໍປະບໍ່ໄດ້ເລີຍ. ນ້ອງເພິ່ນວ່າກິນເຂົ້າກໍກິນກັບໂທລະສັບລະວ່າ ເປັນຈັ່ງໃດເລື່ອງ ໂທລະສັບ ທະນາຄານ ຍັງຄືເກົ່າ ຍັງບໍ່ມີ ແມ່ນ ຍັງຄືເກົ່າ ເມື່ອຍແຕ່ເບິ່ງລະ ເມື່ອຍແຕ່ເຂົ້າລະ ເວລາກໍເຂົ້າເບິ່ງອີກກ່ອນ ແລະເນາະ ໂຕເງິນນັ້ນເພິ່ນນີ້ແຫຼະເນາະ ແມ່ນ ນະ ຍັງຄືເກົ່າ. ທະນາຄານກໍບັດຈະເປັນເນາະ ຈັກຊິເຮັດແນວໃດ ເອົາມາກິນແມ່ເຮີ້ຍ ອັນນີ້ ແບ່ງໆກັນ ເອົາຫາຕັດແກ້ວຕັດຂວດໄໝ ຈັກໜ່ອຍນ້ຳແຂງ ນ້ຳແຂງເປື່ອຍແລ້ວຈັກໜ່ອຍນີ້ ເອົາມາ ເອົາມາ ເຈົ້ານີ້ຂອງໃຜ ໂຕນີ້ຂອງນ້ອງນ້ອຍບໍ່? ເອົາ ຕັດ ກິນນຳກັນກັບເມຍກໍໄດ້ເຮົາ ໂອ້ ແນວມັນແຫຼະນະ ແມ່ນຫຍັງກໍກິນໄດ້ນະ ອັນນັ້ນນະ ແຕ່ຄົນອື່ນລະຂີ້ດຽດ. ກະຕຸກນ້ຳດ່າງເດ້ ໂຕຈັກນອນ ຈັກນອນຢູ່ໃສວະ? ຖືກບໍ່ເລກຄືນນີ້? ເລກຍັງຄືນນີ້ອອກ ເຫັນເພິ່ນສົ່ງຫາມື້ນະ ໂອ້ຍ ເສຍດາຍ ເສຍດາຍຢູ່. ອ້າວເນາະ ແຕ່ວ່າກໍແມ່ນແຕ່ກະຖືກຄູ່ໂຕອີ່ຫຼີແຫຼະ ເບິ່ງຂອງນ້ອງເພິ່ນ ປ້ອ ແຕ່ເສຍດາຍນຳ. ມີບໍ່? ລາງວັນທີໜຶ່ງນະ ມີຄູ່ໂຕ ແຕ່ວ່າແຄ່ມັນສະຫຼັບໜ້າສະຫຼັບຫຼັງຊື່ໃດ ມີຄູ່ເບິດຄູ່ໂຕເລີຍ ບໍ່ວ່າ ໂອກໂລດ. ເບິ່ງ ເອົາມາໃຫ້ເບິ່ງ ມາໃຫ້ເບິ່ງໃໝ່ດູຫາ ມາໃຫ້ເບິ່ງໃໝ່ດູຫາ. ເຈ້ຍມັນ ເຮົາຖິ້ມລະເຈ້ຍມັນນະ. ຄັນວ່ານັ້ນນະ ໂອ້ ເປັນເສດຖີເລີຍ. ຖິ້ມໄດ້ ຖືກເບິດທຸກໂຕຕິ ຖືກເບິດທຸກໂຕເລີຍ. ຊັ້ນລະເຮືອນນ້ອງນ້ອຍແລ້ວແມ່ນບໍ່? ແລ້ວ ເຮືອນເຈົ້າຂອງກໍພໍໄດ້ແຕ່ເຫຼັກມັນ. ໂອເຄ ໂອເຄ ເວົ້າກັນຢູ່ເດ້ມື້ນີ້ວ່າ ຖ້າອ້າຍຖືກລາງວັນທີໜຶ່ງນັ້ນແລ້ວນ້ອຍເອີຍ ເຮືອນເຈົ້າ. ເວົ້າວ່າຢາກໄດ້ຫຍັງມື້ນັ້ນ ລົດ ໂອ້ຍ ບໍ່ຖືກດອກ ເຂົາວ່າ ລົດ ໂອ້ຍ ຮ້າຍກັນອີ່ຫຼີເນາະນີ້ເນາະ. ເບິ່ງດູ ເບິ່ງດູ ເບິ່ງບາດໜຶ່ງ ໂຕເຈົ້າສົ່ງຫາຫັ້ນເດ້. ມັນມີຢູ່ ມັນມີໃນຫັ້ນຢູ່. ມີໃນຫັ້ນຢູ່. ຄືວ່ານີ້ຄັນຖືກຢູ່ກໍຊິຊື້ໂທລະສັບໃຫ້ ຖ້າຖືກເອົາເຂົ້າມານີ້. ບໍ່ແມ່ນເຮົາສົ່ງນັ້ນອີກກໍໄດ້. ບໍ່ ຢູ່ໃຊ້ ຄັນຢູ່ເຄື່ອງພີ່. ນີ້ໆ ນີ້ເດ້ ໂຕນີ້ເນາະ ນີ້ເດ້ ນີ້ ນີ້ໆ ແຄປຈໍກໍໄດ້ ແຄປຈໍກ່ອນ ແລ້ວເຮົາກໍຈັ່ງຊູມເອົາ. ໂອເຄ ໂອເຄ ນີ້ ນີ້ ທາງນີ້ເຫັນບໍ່? ອັນນີ້ເລກມັນອອກເນາະ. ເລກໂຕເຮົາຊື້ໂຕເທິງອະ. ເລກລາງວັນທີໜຶ່ງທີ່ມັນອອກອັນນີ້. ແຕ່ໂຕນີ້ໂຕນ້ອງເພິ່ນຊື້ນີ້ ເຫັນບໍ່? ໂດຍ. ມັນມີເບິດເລີຍນະ ເນາະ. ສີ່ກັບສອງ ມັນສະຫຼັບຊື່ໆເນາະ. ແມ່ນ ສີ່ກັບສອງໂຕ ແປດກັບສອງໂຕນີ້ ເຫັນບໍ່? ໂອ້ ເນາະ. ແລ້ວກໍ 16 ນີ້ ເຫັນບໍ່? ໂອ້ຍ ວ່າ ຄັນເອົາອັນຍ້າຍສີ່ມານີ້ເນາະ ມາແທນຫົກນີ້ເນາະ. ໂດຍ. ອຢ ເລີຍ. ວ່າໂຕສີ່ໂຕມັນກະ ເຮົາຊື້ນັ້ນ 4588 ບັດອອກ 4488 ໂອ້. ເທົ່າໃດຊື້ນີ້ ຖືກ ຄັນວ່າອັນນັ້ນ? ອັນນີ້ກະປອງ 5000 ເຮົາຊື້ 5000 ຫົກໂຕ ມັນກໍ 2000 ຕື້ບໍ່? 2 ຕື້ປາຍ. 2 ຕື້ປາຍ. ບັດ ພັນໜຶ່ງມັນໄດ້ເທົ່າໃດ? ພັນໜຶ່ງ 400. ພັນໜຶ່ງ 400 ລ້ານບໍ່? ເງິນຕື້ຫາຍໄປແວບຕາ. ແນ່ 5000 ສີ່ຫ້າ ກະໄດ້ເພິ່ນຖືກນີ້ກະຊິໄດ້ເງິນເສຍຕາອີກແລ້ວເນາະ. 2 ຕື້ອ້າຍ. 2 ຕື້ ບາດນີ້ບັດຫ້າໂຕອີກເດ້ ຫ້າໂຕອ້າຍກໍຊື້ຄືກັນ ສີ່ໂຕອ້າຍກໍຊື້ຄືກັນ. ໂອ້ ຖືກເບິດເລີຍບໍ່ດຽວນີ້ນະ? ສາມໂຕກໍຖືກຄືກັນ. ແຕ່ວ່າ ສົມມຸດວ່າມັນຖືກອີ່ຫຼີນີ້ ວາດແມ່ນແລ້ວບໍ່ຄວາມຝັນ? ໂອ້ຍ ອັນດັບແລກເຮັດຫຍັງກ່ອນ? ອັນດັບແລກບໍ່? ໂດຍ. ເຮັດເຮືອນໃຫ້ມັນແລ້ວກ່ອນ. ເຮັດເຮືອນແລ້ວກະນີ້ແຫຼະ ລົດນີ້ກະຊິເອົາແບບຄືຂອງອ້າຍເພິ່ນນີ້ກະທຳມະດາ ບໍ່ວ່າແບບ ບໍ່ຕ້ອງແບບເປັນຟອດແລັບຕົມແລັບເຕີຫຍັງດອກ ເອົາທຳມະດາແບບວ່າໃຊ້ເດີນລາວຊີ້ນະ. ແລ້ວກະຊື້ອັນລົດດຸດນານະຄັນໜຶ່ງວ່າ. ໂອ້ຍ ກະຊ່ອຍ ວາງແຜນໄວ້ເລິກອີ່ຫຼີນີ້. ນີ້ ມາ ມັນອອກ ເນາະ ບໍ່ໄດ້ຊ້ຳນ້ອງນ້ອຍນະ. ຄັນເວົ້າປານນັ້ນແຫຼະບໍ່ໄດ້ຊ້ຳ ບໍ່ໄດ້ຊ້ຳນີ້. ພໍແລ້ວ ເບິດແລ້ວ ເບິດແລ້ວ ເບິດແລ້ວ. ຕື້ໜຶ່ງນະມັນລ້ານຫ້າ. ລົດຄັນດຽວນີ້ 2 ຕື້ນັ້ນ 2 ຕື້ນັ້ນ 3 ລ້ານ 3 ລ້ານບາດ 2 ຕື້. ຄືບັດລົດນີ້ມັນກະເກືອບ ຕື້ໜຶ່ງ. ຕື້ໜຶ່ງ ຕື້ໜຶ່ງ. ຍັງເຫຼືອຕື້ໜຶ່ງ. ຍັງເຫຼືອຕື້ໜຶ່ງ. ຍັງເຫຼືອຕື້ໜຶ່ງ ກັບໂຕ 5000 ມັນເດ້. ບໍ່ໄດ້ ບັດຕື້ໜຶ່ງໄປຊື້ລົດຟອດ ລົດມາຊ້ຳ. ເບິດເລີຍ ເຮືອນບໍ່ໄດ້ຊ້ຳ. ລົດຟອດຊ້ຳ. ເຮືອນບໍ່ໄດ້ ເຮືອນບໍ່ໄດ້. ແຕ່ກະຢ່າ ມັນດີກວ່າບໍ່ຖືກເນາະ. ດີກວ່າບໍ່ຖືກ. ໂອ້ຍ ລະມີຢູ່ຄົນເອີ້ນເສຍຫຼາຍຄົນຢູ່. ໂອ້ ບໍ່ເວົ້າດອກ ໜຶ່ງໃນນັ້ນກະເຮົາແຫຼະ ເອີ້ນເສຍ. ບັດນີ້ເລກມັນໄປອອກຄູ່ມື້ຍອມບາດ. ນົບເອີຍ ຄິມິໂນໂຕະ ກິນ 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 ກິນ. ກິນກ່ອນ ກິນກ່ອນ ເຈົ້າກິນກ່ອນ ໃຫ້ ມັນອອກຄູ່ມື້ຫຼາຍກະ ໂອ້ຍ ບໍ່ໄຫວເດ້ເນາະ. ເດ້ ລາວມີຈອກຢູ່. ບໍ່ກ່ຽວດອກ ຄັນເຮົາບໍ່ຊື້. ບໍ່ໄດ້ ມັນບັດຢູ່ນີ້ແຫຼະ. ເພິ່ນອອກກະຢ່າເພິ່ນ ເຮົາກໍບໍ່ຊື້ ມັນອົດບໍ່ໄດ້ ມັນເຄີຍຊື້ເນາະ. ມັນຍາມ ມັນເຄີຍຖືກ. ກິນກ່ອນ. ຮະ? ກິນກ່ອນ ໃຜຊິກິນ ກິນກ່ອນ ກິນກ່ອນ. ເທົ່ານີ້ບໍ່ໄດ້ເດ້ເນາະ ກະເພາະເນາະ. ລຳໄດ້ອີ່ຫຼີເນາະເຈົ້າເນາະ. ບໍ່ແລ້ວ ຍາມມັນຊິຊື້ ຍາມມັນ ຍາມເຈັບຊື່. ມັນບໍ່ໄດ້ເຈັບ ແຕ່ຍາມມັນຢາກຄະລຳຊື່ໆ ມັນກິນອີ່ມແລ້ວເດ້. ຢ້ານຄືອັນວ່າຕອນອ້າຍໄປຫາທ່ານບຸນໂຮມ. ຮະ? ເຮົາບໍ່ມີພຸງເລີຍໄດ໋. ເອີຍ ຢ່າເວົ້າອວດຫຼາຍກວ່າ ເຫັນວ່າພຸງບໍ່ມີກະເນາະ. ເບິດແລ້ວໄດ໋. ເຮົາກໍເບິດແລ້ວ ບາງເລີຍໄດ໋. ວ່າຢູ່ ລົງຫຼາຍໂລຢູ່ເບິ່ງ. ມັນເປັນໄຟບັງຄັບເດ້ ມັນຕ້ອງລົດ. ກິນບໍ່ໄດ້ເດ້. ເຮົາເຄີຍກິນຫຼາຍແລ້ວ ເຮົາກິນບໍ່ໄດ້ແລ້ວບັດນີ້. ໂອ້ ໂອ້ ຕະກີ້ໄປກັບໄອ້ລີກິນເຂົ້າອັນຄາບລະສອງຈານ ກັບໄອ້ລີອີກແລ້ວ ມັນລົງເດ້ພີ່. ເອົ້າ ໄອ້ລີວ່າກິນເດ້ ເນາະ. ຂາເຂົ້ານີ້ກິນແລ້ວ ຂາອອກມາ 6 ໂມງແລງ ກິນຂາໝູນະ. ອັນນັ້ນແຕ່ມັນແດດໆ ອັນນີ້ມັນແບບກິນເຂົ້າແບບແຊບເດ້. ແມ່ນ ແຊບຄືເກົ່າ ແຊບຄືເກົ່າ. ພໍໄດ້ມີອາຫານແຊບ ແຊບຄືເກົ່າ. ບໍ່ນ້ອຍ ມັກຄົນຕຸ້ຍຫຼືຄົນຈ່ອຍ? ຈັກ ມັກໄປເບິດ ມັກໄປເບິດ. ຕັ້ງພິລຶກອີ່ຫຼີໂລເນາະ. ວ່າເຫັນຜູ້ບ່າວຄວັກ ໄມ່ມີສະເປັກ ສາກກະເບືອຢັນເຮືອລົບ. ບໍ່ໄດ້ ບໍ່ເຫັນຜູ້ບ່າວເລີຍກະ ຢູ່ເດ້ ແມບໆ ທີ່ມືເພິ່ນ ມືພ້ອມ ມືພ້ອມ ແມບໆໆໆ. ແມ່ນບໍ່ນ້ອຍ? ມືເພິ່ນນະ ບັດຜູ້ຊວນດິນດີແມ່ນຈຸເຮົາຢູ່ ຜູ້ກາຍທາງເລີດ. ຮ້ອງເຂົາມາຊ່ອຍກວ່າຕິ. ໂອ້ຍ ແຕ່ມາຢືນໜຶ່ງ ບໍ່ ຊິໃຫ້ເຈົ້າອັນນີ້ຢູ່ ຊິນັ່ງຮຽງກັນຢູ່ ຊິມີແນວເວົ້ານຳຢູ່ຈັກໜ້ອຍໜຶ່ງ ໜ້ອຍໜຶ່ງ ໜ້ອຍໜຶ່ງ. ຕິດໄມເປັນຫຍັງຊັ້ນນະ? ຮະ? ມັນມ່ວນໜຶ່ງເລີຍນີ້ ຍາວແລ້ວບໍ່? ວ່າເພິ່ນເອົາ 40 ກວ່ານາທີພຸ້ນນະ. ພີ່ວ່າພີ່ຊະ ໂອ້ຍ ງົງແລ້ວບັດນີ້. ກິນເຂົ້າແລ້ວບໍ່? ກິນແລ້ວ. ໄດ້ຫຍັງ? ຢ່າຕີຄິ້ວຫຍັງວະ? ຢ່າຕີຄິ້ວ ມັນໄປເອງມັນນະ. ໝໍນີ້ເນາະ ເຄີຍ ເຄີຍ. ກິນເຂົ້າແລ້ວ. ກິນແລ້ວ. ເບິ່ງຄິ້ວບໍ່? ມັນເຄີຍນະ ເອັນແບບວ່າ ເອັນມັນໄປດີໂລເດ້. ແບບ ມັນລະບົບອອໂຕ້ເລີຍນະ. ຄືເຈົ້າແຫຼະ ບ່າວບີ. ຮະ? ເຈົ້າຍິ້ມບໍ່ໃຫ້ຕາຕີບແມ່ຊັ້ນ. ໂອ້ ມັນເຄື່ອງເບິດສອງຄົນໄດ້ ຄັນເວົ້າໄດ້ນະ. ເນາະ ລອງຍິ້ມດູ ເຈົ້າລອງຍິ້ມ. ຍິ້ມເບິ່ງດູ. ບໍ່ ພໍແລ້ວ ໄດ້ແລ້ວ. ອັນພີ່ດຳວ່າໄປຍິ້ມ ໄປຍິ້ມ. ມານີ້ ນີ້ບໍ່? ຄື ຄືກັນເລີຍ ຄືແລ້ວ ຫຸ່ນກໍຈະກະໄລ່ ແຕ່ໜ້າຕານີ້ໃກ້ຄຽງແລ້ວ. ເຂົາຫຼໍ່ກວ່າຕິເດ້. ໂອ້ຍ ສູ້ຜູ້ຂຶ້ນໃໝ່ບໍ່ໄດ້ແລ້ວ ທາງນີ້ມັນເຖົ້າມັນ ໂອ ໄປຫາຜູ້ສາວກະເຂົາກໍບໍ່ເນາະ. ມັນເຖົ້າມັນໂອໄປແລ້ວທາງນີ້. ຍອມຊະໂຕນະ ຂໍໂທດເດີ. ຍອມແມ່ນເລີຍຕິ. ພໍເປັນຕຳນານແລ້ວ ເຈົ້າເປັນດາວລຸ້ງ ເປັນຕຳນານ ເປັນຕຳນານແລ້ວ. ໂທລະສັບຕາຍຕິ ສົງໄສແບບຫງອຍໆ ຄິດຮອດຜູ້ບ່າວຈ້າເອີຍ. ບໍ່ ບໍ່ໄດ້ຄິດຮອດ. ເວົ້າຖືກເລີຍຫົວນີ້ ບໍ່ ບໍ່ ຮະ ຕາຍຈັກມື້ໂທລະສັບເຈົ້າ? ຕາຍມື້ວານນີ້ຫວາ? ຕາຍວານນີ້. ໂດຍ. ເຮັດແນວໃດ ເຮັດແນວໃດ ມີຢູ່ບໍ່ເງິນແປງລະ? ບໍ່ ບໍ່ມີເລີຍ ບໍ່ມີ. ດຽວພີ່ບີຈັດໃຫ້. ຈົກ ຕອນແລກເລກອອກບໍ່? ຮະ? ຕອນແລກເລກອອກບໍ່? ອອກ ມື້ແລງອອກ ມື້ແລງອອກ. ໃຫ້ຖືກເລກມື້ອື່ນເດີ. ເຈົ້າຊື້ເທົ່າໃດແຫຼະແຕ່ເກົ່າ? ໂຕເທົ່າໃດແຫຼະ? ໂຕເທົ່າໃດແຫຼະຊື້ແຕ່ເກົ່າ? ໂຕ 2000. ໂອ້ໂຫ ມັນຊິໄດ້ຈັກປີບ ໄດ້ແສນປາຍ. ເທົ່າໃດ ເທົ່າໃດ? ບໍ່ຈົບ ຄ່າໜ້າຈໍເຈົ້າ. ຈັກ ບໍ່ຮູ້ກັນ ແຕ່ເທື່ອເຮົາປ່ຽນ ບາງເທື່ອກໍ 400,000. ໂອ້ ຂອງຈີນນະ. ແມ່ນເລີຍ ຂອງຈີນ. ຈັບດູ ຄົນຕາເຂົ້າຕາ ຫານເວົ້າຢູ່ 400,000 ຕິ. ໂດຍ. ມັນເປັນແນວໃດ? ມັນໄປເຮັດຕົກບໍ່? ແມ່ນ ຕົກ. ເຮັດຕົກ. ຈັກເທື່ອລະ? ສີ່ເທື່ອ ສີ່ເທື່ອ ຫ້າເທື່ອ. ເຄື່ອງມັນຊິບໍ່ອັນນັ້ນ ເຄື່ອງມັນຊິບໍ່ເອີເລີເລີຍບໍ່? ລວນ ລວນ ມັນລວນແລ້ວ. ມັນກໍຍັງໃຊ້ປົກກະຕິຢູ່ບໍ່ ຫຼືວ່າມັນພໍແບບປະຄັບປະຄອງໄປຊື່ນະ? ມັນບໍ່ໄດ້ເລີຍເດ້ນ້ອງ ເຈົ້າໃຫ້ລອງເບິ່ງ ໃຊ້ເບິ່ງດູ. ມັນບໍ່ໄດ້ ມັນບໍ່ເຫັນຫຍັງເລີຍໃດ ມັນຈັບບໍ່ໄດ້ເລີຍໃດ. ແມ່ນ ມັນຕົກ. ເຈົ້າໄປກໍໄດ້ໄປ ໂຕໃນມັນ ໄປໂລດ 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 ບໍ່ເປັນຫຍັງ ໄປໂລດ. ໜ້ອຍໜຶ່ງ ໜ້ອຍໜຶ່ງ. ມັນແບບ ຊິວ່າໄດ້ ໄມ່ມີສັນຍານຕອບຮັບ ໜຶ່ງສີ ສອງສີ ສາມສີ ສີ່ສີ ມີຄົບທຸກສີເລີຍນີ້. ບໍ່ໄດ້ປິດເນັດເລີຍ. ອ້າວ ບໍ່ໄດ້ ປິດເນັດເລີຍ. ໂທມາກໍໄດ້ຍິນຢູ່ບໍ່? ໄດ້ຍິນສຽງບໍ່? ບໍ່ ຫຼິ້ນຫຍັງກໍບໍ່ໄດ້ ເຮັດຫຍັງກໍບໍ່ໄດ້. ເດ້ ເຫັນແລ້ວບໍ່? ເຫັນແລ້ວ ເບິ່ງແລ້ວ ເບິ່ງແລ້ວ. ລຸ້ນຫຍັງນີ້? ຈັກ ຊື້ໃດລະ? ອິນຟິນິກ ຊື້ຕັ້ງແຕ່ດົນໆ ໄດ້ຫຼາຍປີແລ້ວ. ຊື້ເທົ່າໃດ? ລ້ານໜຶ່ງ. ລຸ້ນດຽວກັນກັບໜ່ວຍເກົ່າຂ້ອຍເດ້ ນີ້ ອ້າຍໆ ລ້ານໜຶ່ງ. ເຈົ້າວ່າເລກຊິອອກຕົວນີ້ບໍ່ຈັກນີ້ ເຫັນຫຍັງກໍເປັນເລກເບິດເລີຍດຽວນີ້ນະ. 2222 ສອງສີ່ໂຕ. ຈັດເລີຍບໍ່? ເພິ່ນເວົ້າບໍ່ໄດ້ເດ້ ມັນກໍຊາກອອກຢູ່. ມັນເວົ້າບໍ່ໄດ້ໃດ. ມີໃດ ມີໃດ 2,600 ໂຕ ເປັນໄປໄດ້ບໍ່ເນາະເຮີ້ຍ? ບໍ່ເປັນໄປໄດ້ດອກ. ໂຕໜຶ່ງສີ່ນີ້ໜ້າຈະເນາະ. ຖ້າສີ່ນີ້ໜ້າຈະຢູ່. ຫ້ວຍ ເຮັດແລ້ວໄປໄດ້ຕອນແລງບໍ່? 422443. ດຽວເລກແລ້ວດຽວນີ້. ຖາມເຮັດຫຍັງ? ຮະ? ຖາມເຮັດຫຍັງ? ຮະ? ຢາກຮູ້ເດ້. ບໍ່ ຖາມ ມີຈັກເຄື່ອງໂທລະສັບ? ໂທລະສັບໃຜ? ໂທລະສັບເຈົ້າ. ຈົກແມ່ ຈົກມາເບິ່ງດູ. ມີສອງ ສອງເຄື່ອງ. ປັນເຄື່ອງໜຶ່ງແຫຼະ. ຄລິບນີ້ຢ່າໃຫ້ເອື້ອຍເຫັນເດີ. ອ່ານມີເງິນພ້ອມ. ໂອ້ ມີແຕ່ຂອງດີໆທັງນັ້ນເລີຍເດ້ຫາ. ມີແຕ່ຕະກູນ S. ຕະກູນ S. ເຮົາກໍເອົາອອກມາອ່ານກ່ອນ ນີ້ ນ້ອຍ ທຸກວິທີ ຫາທຸກວິທີທາງ. ເອົາ ລອງເຮັດເບິ່ງ. ເອົາໜ່ວຍໃດເອົາ? ບໍ່ ບໍ່ເອົາດອກ. ເປັນຫຍັງ? ນີ້ລຸ້ນດຽວກັນເລີຍກັບຂອງນ້ອງນ້ອຍ. ເພາະວ່າຈັ່ງໃດກໍບໍ່ໄດ້ຢູ່ແລ້ວແມ່ນບໍ່? ແມ່ນ. ຢ່າໃຫ້ຄວາມຫວັງ. ແມ່ນ. ເອົ້າ ດຽວມັນຊິຍືດຊິຍາວ ຢ້ານວ່າຊຸມເຈົ້າຢາກອັນນັ້ນນຳ. ຖາມແດ່ໜ້ອຍໜຶ່ງ ຢ່າວ່າຊັ້ນວ່າຊີ້ເດີ. ຄືເຫັນວ່າອອກ ເຈົ້າເຫັນວ່າຂໍໂທດ ຂໍໂທດ ອອກມາຂໍໂທດເລື່ອງຫຍັງ ເວົ້າເລື່ອງຫຍັງ? ໂດຍ ກໍອອກມາຂໍໂທດເລື່ອງທີ່ວ່ານ້ອງນ້ອຍເພິ່ນ ທີ່ວ່າໄດ້ເວົ້າອອກໄປ ເລື່ອງກ່ຽວກັບນ້ອງນ້ອຍຫັ້ນນະ ເລື່ອງທີ່ວ່າເພິ່ນມາວ່ານ້ອງນ້ອຍເຄີຍມີຜົວມາແລ້ວຫັ້ນແຫຼະ. ອ້າຍຖາມມື້ນັ້ນບໍ່? ແມ່ນ. ຫຼັກການດຽວກັນກັບມື້ນັ້ນແຫຼະ. ໂດຍ ໂດຍ. ນ້ອງເພິ່ນກະບໍ່ເຂົ້າໃຈເນາະ ບາງຄອມເມັນກໍມາບໍ່ເຂົ້າໃຈວ່າ ສະໄຕວ່າເຮົາວິພາກວິຈານນ້ອງນ້ອຍຫັ້ນນະ. ກໍເລີຍຄະແນນວ່າຜິດພາດປະການໃດກໍຂໍໂທດເພິ່ນເນາະ ຂໍໂທດ FC. ອ້າຍກໍບໍ່ໄດ້ເບິ່ງເນື້ອຫາວ່າເຈົ້າເວົ້າໃນລັກສະນະແບບໃດມື້ນີ້. ເຈົ້າ ມື້ນັ້ນກໍພາກັນນັ່ງເວົ້າຢູ່ເນາະ. ບໍ່ ອັນແມ່ນ ອັນປະເດັນນ້ອງນິວພີ້. ໂອ້ ທົວລົງນ້ອງນິວ ຄວາມໝາຍວ່າຫັ້ນນະ. ກໍບໍ່ຮູ້ວ່ານ້ອງນິວນະເວົ້າໄປອອກໃນລັກສະນະແບບໃດ ບໍ່ລີກໍບໍ່ໄດ້ເບິ່ງຈົບ ເບິ່ງຢູ່ໜ້ອຍໜຶ່ງ. ທາງບ່າວນິວກໍເວົ້າໄປປະມານນີ້ເນາະພີ່ນ້ອງເນາະ ເວົ້າປະມານວ່າ ທາງມີຍາຍຄົນໜຶ່ງເພິ່ນທີ່ ມື້ນັ້ນບ່າວນິວຈອດລົດຄລິບ ຫຼືວ່າຊື້ໄຂ່ມົດແດງນີ້ແຫຼະ ປະມານນີ້ແຫຼະ ຢູ່ໃນອັນຮົ່ມໄມ້ຫັ້ນແຫຼະພີ່ນ້ອງເອີຍ ຕະຫຼາດ. ໂດຍ. ມີຍາຍຄົນໜຶ່ງແຫຼະ ບ່າວນິວໂທກັບບ່າວພັດໄຊບໍ່ມື້ນັ້ນ ຫຼືໂທກັບໃຜນີ້ແຫຼະ ແຕ່ເວົ້າເລື່ອງນ້ອງນ້ອຍ ແລ້ວເພິ່ນວ່າ ເພິ່ນດອດເຂົ້າມາວ່າ ນ້ອງນ້ອຍນີ້ບໍ່ ເພິ່ນວ່າ ແມ່ຮ້າງນີ້ແຫຼະ ເວົ້າຫຼາຍຢ່າງເນາະ ແຕ່ບ່າວນິວກໍໄວ້ ທັງຫູໄວ້ຫູຫັ້ນແຫຼະພີ່ນ້ອງເອີຍເນາະ ກະຄາໃຈມັນຈະເຫິງແລ້ວ ກໍເລີຍມາເຫັນທາງບ່າວລີເພິ່ນເວົ້າແລ້ວກະ ອັນນີ້ໜ້ອຍໜຶ່ງຫັ້ນນະ. ເພິ່ນເວົ້າແນວໃດມື້ນັ້ນ ເລົ່າໃຫ້ຟັງແດ່ ເອົາຕາມຄວາມລາວເວົ້າຫັ້ນນະ ບໍ່ແມ່ນເຈົ້າເວົ້າເອງແມ່ນບໍ່? ເຈົ້າອອກມາເລົ່າກໍແມ່ນລາວວ່າ ແມ່ນ ເພິ່ນເວົ້າເດ້ ແມ່ນ ເພິ່ນເວົ້າໃຫ້ຜູ້ນີ້ຟັງ ໂດຍ ຜູ້ນີ້ລະມາເລົ່າຕໍ່ບາດນີ້ ແຕ່ວ່າຊິແມ່ນເລື່ອງຈິງບໍ່ກໍບໍ່ຈັກ. ບໍ່ຮູ້ ເພາະວ່າເຮົາກໍ ໄດ້ຍິນ ໄດ້ຍິນ ໄດ້ຍິນຕໍ່ ເຮົາກໍໄດ້ຍິນມາແລ້ວ ເຮົາຈັ່ງມາຖາມນ້ອງນ້ອຍວ່າ ອາດຈະຮູ້ແລ້ວບໍ່ ເຂົາເວົ້ານຳເຈົ້າແບບນີ້ຫັ້ນນະ ວ່າ ຖາມເບິ່ງ ຄະແນນວ່ານ້ອງນ້ອຍບໍ່ແມ່ນແທ້ ກໍຢາກໃຫ້ນ້ອງນ້ອຍລະວັງບຸກຄົນຄົນນັ້ນໄວ້ ວ່າເພິ່ນບໍ່ຫວັງດີກັບນ້ອງນ້ອຍແລ້ວຫັ້ນນະ. ໂດຍ. ລາວເວົ້າແນວໃດມື້ນັ້ນ ເອົາແບບສັ້ນໆກໍໄດ້. ເພິ່ນເວົ້າວ່າປະມານ ນ້ອງນ້ອຍເຄີຍຜູກຂໍ້ຕໍ່ແຂນແລ້ວ ເຄີຍແຕ່ງດອງ ເຄີຍແຕ່ງງານ. ຍັງບໍ່ທັນແຕ່ງ ຜູກແຂນຂໍ. ອໍ ສູ່ຂໍ. ແມ່ນ ແລະ ອັນໄດ້ເວົ້າອັນເລື່ອງຄ່າຮີດຄ່າດອງຫຍັງແລ້ວຮຽບຮ້ອຍຫັ້ນນະ ແລ້ວມາບັດນີ້ແຫຼະ ລາຄາດອງມັນແພງ ແລ້ວຜູ້ບ່າວ ຄົນຜູ້ບ່າວນະເພິ່ນ ບໍ່ເອົາ ເລີຍ ບໍ່ເອົານະ. ສູ້ຄ່າດອງບໍ່ໄຫວ. ແມ່ນ ປະມານນີ້. ໄປແບບໄປເລີຍນະ ເພິ່ນວ່າແລ້ວ ນ້ອງນ້ອຍເປັນແມ່ຮ້າງ ເພິ່ນວ່າ. ບໍ່ໄດ້ ຄັນບ້ານເຮົາ ຄັນວ່າແມ່ຮ້າງນີ້ມັນຕ້ອງແຕ່ງງານກັນກ່ອນເນາະ. ຕ້ອງເຂົ້າວ່າຂວັນຫຍັງຂ້າງໃນເນາະ. ແມ່ນແຫຼະ. ອັນນີ້ຮ້າງ ຮ້າງພາຂວັນ ຄັນວ່າຊິແມ່ນດີໆ ດີກະ ແຕ່ ໝາຍກັນຂໍເນາະ. ແມ່ນໆໆ ແຕ່ທາງ ພີ່ນ້ອງເພິ່ນກໍບໍ່ເຂົ້າໃຈວ່າບ່າວນິວນີ້ເວົ້າວິພາກວິຈານນ້ອງນ້ອຍເພິ່ນເນາະ ແຕ່ບ່າວນິວກໍບໍ່ໄດ້ເວົ້າຫຍັງ. ບໍ່ ຄັນເຈົ້າບໍ່ໄດ້ຕື່ມນ້ຳຕື່ມຕອນ ບໍ່ມີບັນຫາ. ແມ່ນ. ຄວາມໝາຍວ່າ ເຈົ້ານະເອົາຄຳຂອງລາວນັ້ນມາເວົ້າ ແລ້ວກໍ ແມ່ນ ຕັ້ງເປັນຂໍ້ສົງໄສ ແມ່ນ ວ່າມັນແມ່ນຫຼືບໍ່ແມ່ນເນາະ 50-50. ນະ ໂດຍ ແຕ່ກີ້ກໍໄດ້ຍິນມາເຫິງແຫຼະ. ຢາກຖາມນ້ອງເພິ່ນນະ ຢ້ານນ້ອງເພິ່ນວ່າເສຍໃຈນັ້ນນີ້ຫັ້ນນະ. ແຕ່ວ່າພີ່ນ້ອງເພິ່ນພັດ ຕາມເບົາລີເບິ່ງນີ້ ຢ້ານເພິ່ນວ່າເອົາເລື່ອງມັນບໍ່ດີແລ້ວເອົາມາອອກໂຊຊຽວ. ແມ່ນ. ແມ່ນລະວະ ເພິ່ນເລີຍວ່າຢ້ານເອົາຜູ້ນີ້ມາປະຈານອີ່ຫຍັງຕ່າງໆນາ. ໂດຍ ແລ້ວກັບວ່າ ເປັນຫຍັງນ້ອງນິວບໍ່ຮັກນ້ອງແລ້ວ ຄືມາເວົ້າໃສ່ນ້ອງແນວນີ້? ບ່າວນິວບໍ່ໄດ້ເວົ້າໃສ່ ພີ່ນ້ອງເອີຍ. ບໍ່ໄດ້ຮັກແລ້ວບໍ່ຊະ? ກໍຮັກແພງ. ເອີຍເນາະ. ເພິ່ນວ່າບ່າວນິວບໍ່ຮັກແພງນ້ອງໝົດແລ້ວນະ. ແຕ່ວ່າບ່າວນິວມີເຈດຕະນາຫຍັງຊິວ່າ ຊິມາເວົ້າໃສ່ນ້ອງນ້ອຍແບບບໍ່ມີເຫດແລະຜົນຫັ້ນນະ ພີ່ນ້ອງ. ເພາະວ່າເຄສນີ້ກໍເນາະ ປັ້ນຂຶ້ນມາກໍ ໂອ້ຍ. ໂອເຄ. ຄືຮູ້ແຫຼະ. ບັດນີ້ອ້າຍຖາມເຈົ້າໜ້ອຍໜຶ່ງ ພໍແລ້ວ ບໍ່ຢາກໃຫ້ມັນຍາວ. ແມ່ນບໍ່ຄືເພິ່ນເວົ້າ? ບໍ່ ກໍວ່າຜູ້ບ່າວນະເຄີຍມີ. ເພິ່ນມາຂໍອີ່ຫຼີບໍ່? ບໍ່ ອັນນີ້ຍອມຮັບວ່າບໍ່ມີ. ບໍ່ມີເນາະ. ບໍ່. ເຂົາວ່າຜູ້ບ່າວມີບໍ່? ມີ ມີອີ່ຫຼີ. ນັ້ນແຫຼະເນາະ ພີ່ນ້ອງເນາະ ມັນກໍຫຼາຍຄົນຫຼາຍເປັນ ກໍຄືພີ່ນ້ອງຮູ້ຫັ້ນແຫຼະ ທັງຮູ້ໄວ້ຮູ້ ຄົນເຮົາ ຄົນຮູ້ໜ້າບໍ່ຮູ້ໃຈ ຄືວ່າແຫຼະ. ກໍມີແຕ່ລະວັງ. ແຕ່ວ່າຍັງບໍ່ໄດ້ເຄີຍມາຂໍເນາະ. ບໍ່. ແຕ່ວ່າຜູ້ບ່າວນັ້ນມີ? ມີຜູ້ບ່າວ. ມີຈັກຄົນເຮີ້ຍ? ເຮີ້ຍ ນັບບໍ່ໄດ້. ໂອ້ ໂອ້ ພິລຶກ. ຢ່າ ໂອ້ຍ ເອົານີ້ກໍຍອມເວົ້າຢູ່. ບາງເທື່ອເພິ່ນເວົ້າເນາະ ບາງເທື່ອເພິ່ນວ່າມາຫຼິ້ນມາຫົວເຫິງບໍ່? ເຄີຍມີຜູ້ບ່າວຄົບລົມກັນເຫິງບໍ່? ບໍ່. ອ້າຍມີຢູ່ຄຳຖາມ 108,000 ຄຳ ແຕ່ວ່າຢ້ານມັນກະທົບ ແມ່ນ ກັບເຈົ້າໂພດ. ຄັນຊິຖາມເລິກໆເຂົ້າໄປອີກ ມັນກໍຖາມໄດ້ ແຕ່ວ່າເອົາຊ່ຳນີ້ແຫຼະ ເອົາຊ່ຳນີ້ກ່ອນ. ຊິມາເວົ້າຊິຫາແບບນີ້ຫັ້ນນະເນາະ. ເອີ ໂອເຄ ໂອເຄ ແມ່ນ ກໍເປັນເລື່ອງອັນນີ້ຊື່ ໆ ແລະ ວັນນີ້ກໍບໍ່ຮູ້ໄດ້ຊິເວົ້າແລ້ວ ພີ່ນ້ອງເອີຍ. ຫວັງດີກັບນ້ອງເພິ່ນ ແຕ່ວ່າທາງພີ່ນ້ອງວ່າເນາະ ຈົນນອນບໍ່ຫຼັບພຸ້ນແຫຼະຄືນນີ້ກໍໄດ້. ບໍ່ ນັບບໍ່ໄດ້ເລີຍ ນັບບໍ່ໄດ້ເລີຍເຫລອ? ຜູ້ບ່າວນັບບໍ່ໄດ້ເລີຍເຫລອ? ກໍບໍ່ໄດ້ປານນັ້ນ ແຕ່ວ່າຫຍອກຊື່ໆ. ໂອ້ ຍ ຢ່າລຸດເດ້. ໂອ້ໂທ້ ເອົາເບິ່ງແຕ່ໃນທີມງານເນາະ ຈັກໜ້ອຍບ່າວບີ ຈັກໜ້ອຍບ່າວນິວ ເນາະ. ເອົາ ໃຜອີກ? ເຮົາກໍແຊວຫຼິ້ນຊື່ໆ ບໍ່ແມ່ນຊິເອົາອີ່ຫຼີ. ເຮົາກໍຫຍອກນີ້ຫຍອກໄດ້ ເຮົາບໍ່ແມ່ນເຮົາຊິເອົາອີ່ຫຼີ. ກໍສົມມຸດວ່າອ້າຍເດ້ ອ້າຍກໍຫຍອກກໍໄດ້ຄືກັນ. ແຕ່ເຮົາບໍ່ໄດ້ເອົາອີ່ຫຼີເດ້ລະ. ເຮົາກໍຫຍອກຫຼິ້ນຊື່ໆ. ອ້າຍເດ້ ຈິງຈັງແທ້ເນາະ. ເອີ ພິລຶກ. ເອີ ຄູ່ມື້ນີ້ມີຢູ່ບໍ່ ຜູ້ບ່າວຄູ່ມື້ນີ້ມີຢູ່ບໍ່? ກໍມີຢູ່. ມີຢູ່. ໂດຍ. ໃຊ່ ມື້ນະວ່າບໍ່ມີ. ເອົາ ມີລົມໃນໂທລະສັບວ່າມີ ແຕ່ວ່າຜູ້ບ່າວມາຫາມາຫຼິ້ນນີ້ບໍ່ມີ. ບ້ານໃດເຮີ້ຍ ບ້ານໃດ? ໂອ້ຍ ໂອ້ຍ ບ່າວຫຳແຫຼ້ມື້ນະເດ້. ບ່າວຫຳແຫຼ້. ບ່າວນິວເດ້ ເອົາໄປຖິ້ມໄວ້ໃສ? ນີ້ແນ່ ກໍບໍ່ໄດ້ຖິ້ມ ກໍບໍ່ໄດ້ວ່າຫຍັງ ບໍ່ໄດ້ຖິ້ມ. ກໍຢູ່ໃນໃຈສະເໝີຫັ້ນແຫຼະ. ເວົ້າຫຍອກເດີພີ່ນ້ອງເດີ. ພິລຶກ. ທຳມະດາເນາະ ທຳມະດາຂອງຜູ້ສາວເນາະ ຜູ້ສາວກໍຕ້ອງມີຜູ້ບ່າວເນາະ. ແມ່ນແຫຼະເນາະ. ເອີ ແມ່ນແຫຼະເນາະ ເພິ່ນວ່າ. ຕີຄິ້ວວ່າ. ເອີ ບໍ່ ບໍ່ ບໍ່ໄດ້ຕີ ບໍ່ໄດ້ຕີ. ແມ່ນແລ້ວ. ເອີ ສ່ວນຫຼາຍເພິ່ນມັກຕີຄິ້ວເນາະ. ຕີຫົວເນາະ. ກໍໂອເຄ ຄັນບໍ່ແມ່ນແລ້ວກໍແລ້ວໄປ ແຕ່ນ້ອງນິວກໍຂໍໂທດແລ້ວ ຄັນວ່າເວົ້າໄດ້ ຕົວໃດຜິດກັນເນາະ. ໂດຍ. ມັນກໍບໍ່ແມ່ນເລື່ອງໃຫຍ່ເລື່ອງເຕດອກພີ່ນ້ອງ ແຄ່ເຮົາສົງໄສຊື່ໆ. ມື້ນັ້ນບອລລີກໍສົງໄສ ສົງໄສແລ້ວຖາມ. ໂດຍ. ຖາມ ແຕ່ວ່ານ້ອງເພິ່ນກໍ ນ້ອງເພິ່ນວ່າຢືນຢັນວ່າບໍ່ມີ ຈັ່ງໃດກໍບໍ່ເຄີຍຫັ້ນນະ. ແຕ່ວ່າເຖິງວ່າເຄີຍມີ ມັນກໍບໍ່ມີຫຍັງຜິດດອກ ເພາະມັນເປັນເລື່ອງສ່ວນໂຕຂອງນ້ອງເພິ່ນຊື່ໆ ແລະເຮົາຢາກຮູ້ວ່າ ເອີ ແມ່ນ ແລະເຮົາຢາກຮູ້ວ່າເປັນຫຍັງຍາຍນະຄືມາເວົ້າ ແມ່ນແຫຼະ ແມ່ນແຫຼະ. ອັນເຂົ້າໃຈບໍ່ ຄົນເຮົາ ຄົນບ້ານເຮົານະອິດສາ ນັ້ນແຫຼະ. ເປັນປະມານນີ້ພີ່ນ້ອງເອີຍ. ຄົນເຮົາອິດສາ ເພາະວ່າຊຸມອ້າຍເຂົາມານີ້ ເຂົາຊິມີຂໍ້ອ້າງຫັ້ນນີ້ນີ້ດອກ ເພື່ອວ່າບໍ່ຢາກໃຫ້ເຮົາໄດ້ເດ້. ນີ້ ຄືແບບບ່າວນິວເວົ້າໃນຄລິບບ່າວນິວແຫຼະ ຢ້ານວ່າອິດສາລິດສະຍາກັນນັ້ນແຫຼະ ຫຼືວ່າມີຄວາມໃນໃຈກັນນັ້ນແຫຼະ. ບາງຄົນເຂົາກໍຊັງເດ້ ເຮົາບໍ່ຮູ້ໜ້າແຫຼະ ເຮົາຮູ້ໜ້າແຕ່ເຮົາບໍ່ຮູ້ໃຈ. ເຂົາຊິເວົ້າແນວໃດກໍໄດ້ ເຮັດໃຫ້ເຮົາເສຍຫາຍ. ແຕ່ທາງທີມງານຈຸເຮົາກໍຟັງຫູໄວ້ຫູ ເພາະວ່າເລື່ອງນີ້ໄດ້ຍິນແວ່ວໆມາແຕ່ເຫິງແລ້ວພີ່ນ້ອງເອີຍ. ແຕ່ທາງເຮົາກໍບໍ່ໄດ້ເວົ້ານະ. ມັນຈິງໆ ມັນກໍເປັນເລື່ອງສ່ວນໂຕຂອງນ້ອງດອກ ແຕ່ວ່າເຮົາກໍຢາກຮູ້ວ່າ ອັນຄົນຜູ້ນັ້ນຫັ້ນເວົ້າແທ້ບໍ່ ຫຼືວ່າຈັ່ງໃດນະ. ໂດຍ. ຄັນແມ່ນບໍ່ແມ່ນເລື່ອງແທ້ກໍຢາກໃຫ້ນ້ອງນ້ອຍ ແມ່ນ ກໍເລີຍມາຖາມນ້ອງເພິ່ນເບິ່ງ ລະວັງໄວ້ເນາະ. ໂດຍ. ຄົນນັ້ນພີ່ນ້ອງເອີຍ ຊິຮູ້ດີຢູ່ດອກເນາະ ຄົນໃນບ້ານຕົວເອງ. ຈັກແມ່ນໃຜ ເຮົາກໍ ມັນຫຼາຍຄົນບັດນີ້ ຫຼາຍຄົນເດ້ ແມ່ນຜູ້ດຽວ. ຍາດຊຸມອ້າຍເຂົາມານີ້ ເຂົາຍັງອິດສາແຫຼະ. ສັດຕູເຍີະແລ້ວເທີ. ແນວມັນ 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 ມັນເປັນແນວນັ້ນ ເພິ່ນເຮົາໄດ້ ເພິ່ນ ເຮົາໄດ້ ແມ່ນ ເຮົາຊິຊ່ອຍເບິດບ້ານ ມັນກໍເປັນໄປບໍ່ໄດ້ເນາະ ແມ່ນລະວະ. ແມ່ນແຫຼະ. ຄືຮູ້ຫັ້ນແຫຼະ ຄືຮູ້ແຫຼະ. ເອົາ ປະມານນີ້ແຫຼະ ມັນຊິຄ່ຳເນາະ ບໍ່ມີເນາະ. ບໍ່ມີ. ໂອເຄ ລ້ານເປີເຊັນເນາະ. ແນ່ຊິ ຈິງຫຼືຕິ. ໂອເຄ ໂອເຄ ພີ່ນ້ອງເອີຍ ທາງບ່າວນິວກະຜິດພາດປະການໃດກໍຂໍໂທດຂໍອະໄພກັບພີ່ນ້ອງ FC ໝົດທຸກຜູ້ທຸກຄົນເດີເນາະ ທີ່ວ່າເວົ້າຈາໄປ ບາງເທື່ອມັນກໍຊິບໍ່ ກັບມີອັນຢ່າງໜຶ່ງບ່າວນິວຢາກເວົ້ານຳເນາະ ພີ່ນ້ອງເນາະ ເລື່ອງທີ່ວ່າ FC ເພິ່ນເມັ້ນມາວ່າເປັນຫຍັງບ່າວນິວຄືບໍ່ຄືເກົ່າແລ້ວ ບໍ່ຢາກມາຫານ້ອງນ້ອຍວ່າຊັ້ນເນາະ. ກະຄືພີ່ນ້ອງຮູ້ແຫຼະ ສຸຂະພາບເນາະ ພີ່ນ້ອງເນາະ. ນ້ຳມັນແພງ ນ້ຳມັນແພງ ສ່ວນໜຶ່ງອັນນັ້ນກໍໄດ້. ນ້ຳມັນແພງນີ້ຊິບໍ່ມີບັນຫາປານໃດດອກ ເພາະວ່າເຮົາກໍຢາກມາຢູ່ແລ້ວ ແຕ່ເຮົາມາກໍໄດ້ວຽກໄດ້ງານເນາະ ກະເລື່ອງສຸຂະພາບນີ້ແຫຼະ ມັນໄປມາບໍ່ສະດວກ ພີ່ນ້ອງເອີຍ. ໂດຍ ໂດຍ. ມັນເປັນອັນແຫຼະ ມີ FC ເພິ່ນວ່າໄປເຮືອນພໍ່ຊ່າງຄືໄປໄດ້ ມັນໃກ້ ພີ່ນ້ອງເອີຍ. ຄືແບບວ່າເຮົາມາແບບວ່າດ້າມ 2-3 ຊົ່ວໂມງແລ້ວເຮົາກັບຫັ້ນນະ ກໍຈັກຊິວ່າແນວໃດພີ່ນ້ອງ. ຄັນໄດ້ເວົ້າປານນີ້ແລ້ວກໍຖາມຊະ ມື້ນັ້ນເຈົ້າເວົ້ານຳອ້າຍເນາະ ວ່າຮັກແພງຄືອ້າຍຄືນ້ອງແມ່ນບໍ່? ໂດຍ. ຄືໝູ່ບໍ່ ຫຼືອ້າຍລືມແຫຼະ? ຮັກແພງແບບອ້າຍ ແບບອ້າຍ. ໂດຍ. ບັດນີ້ເຈົ້າເດ້ ໃຫ້ຖາມໃໝ່ຊະ. ຮັກແພງຄືນ້ອງຄືນຸ່ງນີ້ແຫຼະ. ຄືນ້ອງຄືນຸ່ງເນາະ. ອັນນີ້ເວົ້າໃນຫຼາຍໆຄລິບຫັ້ນແຫຼະ. ໂອເຄ ໂອເຄ. ເຮົາເຂົ້າມາແຕ່ລະມື້ນີ້ກໍຢາກເຂົ້າມາຊ່ວຍເຫຼືອໃຫ້ນ້ອງເພິ່ນມີຄວາມຝັນເພິ່ນເປັນຈິງຫັ້ນແຫຼະ ພີ່ນ້ອງເອີຍ. ແຕ່ກີ້ຫຍອກກະ ແຕ່ກີ້ມັນກະເນາະ. ຮັກແພງກັນເປັນພີ່ເປັນນ້ອງນີ້ແຫຼະ. ໂດຍ. ມັນຈັ່ງຍືນຍາວເນາະ. ຍືນຍາວ. ໂດຍ. ໂອເຄ ດີແລ້ວ ແຕ່ກໍບໍ່ແນ່ເດ້ນີ້ກະນີ້ ເລົ່າໃຫ້ຟັງຢູ່ມື້ນ່ະ ໝູ່ກັບໝູ່ເດ້ ເພິ່ນວ່າ ຫຍອກໄປຫຍອກມາ ລຽບຮ້ອຍ. ເລົ່າໃຫ້ຟັງໜ້ອຍໜຶ່ງ ໜ້ອຍໜຶ່ງ ເພິ່ນເລົ່າໃຫ້ຟັງໜ້ອຍໜຶ່ງມື້ນ່ະ. ຍັງມີອີກເຍອະ. ມີ ດຽວໄປຖາມອີກ ຍັງຊິມີອີກ EP ໜຶ່ງຢູ່. ໂອເຄ ສາ ຢູ່ດີມີແຮງເນາະ ແລ້ວຈັ່ງວ່າກັນ. ໂດຍ ໂດຍ ໂດຍ. ໄປ ໂອເຄ ພີ່ນ້ອງ ບ່າວລີກໍມາ ວັນນີ້ມາຢູ່ທີ່ໃໝ່ນ້ອງນ້ອຍຫັ້ນແຫຼະ ມາຢ້ຽມນ້ອງໆເພິ່ນ ມາຄຸຍນຳກັນ ມີທັງນ້ອງນິວ ນ້ອງບີ້ ນ້ອງຫຍັງຫຼາຍໆຄົນມານຳກັນ. ມື້ນີ້ກໍຄຸຍເລື່ອງນ້ອງນ້ອຍກັບນ້ອງນິວວ່າເພິ່ນຊິແນວໃດນະ ຖາມເລື່ອງຕ່າງໆຫັ້ນແຫຼະ ເພາະມັນກຳລັງເປັນປະເດັນຮ້ອນໆຢູ່ ແຕ່ມັນກໍບໍ່ມີຫຍັງດອກພີ່ນ້ອງເອີຍ ມັນເປັນການຖາມການອີ່ຫຍັງກັນ ຖ້າວ່າມັນຜິດມັນພາດນ້ອງເພິ່ນກໍຂໍອະໄພໄປແລ້ວ ແລ້ວກໍຖາມເລື່ອງນ້ອງນິວວ່າເພິ່ນແນວໃດກັບນ້ອງນ້ອຍເນາະ ເພິ່ນກໍວ່າຮັກແພງຄືໝູ່ຄືພວກຊື່ໆ ວ່າຊັ້ນເນາະ. ເອົາ ຢູ່ດີມີແຮງ ໂຊກໝານລ່ຳລວຍ ແນວໃດກໍຝາກນ້ອງໆເພິ່ນແດ່ ແນວໃດກໍຈັ່ງວ່າກັນ ພີ່ນ້ອງ ບາຍບາຍ.